ອ້າຍນີ້ເພິ່ນວ່າຂີ້ໂມ້ເນາະ, ບໍ່ແນ່ໃຈວ່າອ້າຍເພິ່ນຄິດວ່າຂີ້ໂມ້ເລື່ອງຫຍັງເນາະ. ຂີ້ໂມ້ເລື່ອງການດູແລຮັກສາເວລາລົດມີບັນຫາບໍ ຫຼືວ່າຂີ້ໂມ້ເລື່ອງເອົາລົດໄປຫຼິ້ນເທັກຫຼິ້ນບາແລ້ວມັນບໍ່ສະດວກສະບາຍເນາະ. ຄັນຖ້າຈະເວົ້າເລື່ອງອັນເອົາໄປຫຼິ້ນເທັກຫຼິ້ນບາແລ້ວມັນບໍ່ສະບາຍ ລົດແບບນີ້ນະ ຂ້ອຍຈະຂໍຄັດຄ້ານເລີຍເນາະ. ບໍ່ຮູ້ວ່າອ້າຍເພິ່ນໄດ້ຢູ່ໃນເມືອງຫຼືບໍ່ເນາະ. ຖ້າບ້ານນອກ ຄືບ້ານເຮົາຢູ່ບ້ານນອກຫັ້ນນະ ຂີ່ 700 ມັນກໍພໍໄປພໍມາແລ້ວ, ແຕ່ວ່າສັງຄົມໃນເມືອງຫັ້ນນະ ໄປຫຼິ້ນລະດັບເຟສ ຫຼືວ່າລະດັບທຽນກົງແມ່ນຫຍັງຫັ້ນນະ ມັນຈະຫາຍາກລະ ລົດຮອນໄດແບບນີ້ນະ ທີ່ຈະໄປຢູ່ໃນຄອກຝາກລົດ ມັນຍາກເນາະ, ຍາກເວລາເຮົາຖອຍກັບໄປກັບມາເນາະ. ອີກຢ່າງເວລານັ້ນເຮົາເມົາເນາະ, ໃຫ້ຄິດສະພາບວ່າເຮົາເມົາ ແລ້ວເວລາມັນໄປເຂົ້າບ່ອນຄັບແຄບໄປ ເຮົາຖອຍໂຍກໜ້າໂຍກຫຼັງແລ້ວມັນຍາກ. ແລ້ວບັດນີ້ເຮົາຕ້ອງໄດ້ໄປຈອດໄກເນາະ, ຈອດໄກກໍຄືວ່າເວລາເຮົາເມົາກໍໄດ້ຍ່າງ ບາງເທື່ອໄດ້ຍ່າງເປັນກິໂລພຸ້ນນະ ຫາບ່ອນຈອດລຽບນອກຫັ້ນນະ ເພື່ອໃຫ້ມັນສະດວກສະບາຍ. ບໍ່ແມ່ນວ່າຢູ່ຕິດກັນແລ້ວຈະຈອດໄດ້ເລີຍ, ບາງເທື່ອກໍຕັນໜ້າຮ້ານເຂົາ, ເຮົາຕ້ອງໄດ້ໄປຊອກພື້ນທີ່ວ່າງແມ່ນຫຍັງຈັ່ງຄ່ອຍຈອດໄດ້. ແລ້ວເວລາ ຄິດເບິ່ງສະພາບເວລາເຮົາເມົາເນາະ ແລ້ວຍ່າງໄປຫາລົດ ມັນບໍ່ທຳມະດາ. ຄັນຖ້າເພິ່ນຄິດວ່າອັນກ່ຽວກັບເລື່ອງການບຳລຸງຮັກສາເດີ ຂ້ອຍຊິໃຫ້ເບິ່ງເດີ. ນີ້ຄືເຫດການທີ່ເກີດຂຶ້ນກັບຂ້ອຍຕົວຈິງເນາະ. ຂ້ອຍເຄີຍຂີ່ທາງ 450 ປີນະ, ເຄີຍຂີ່ລະດັບ 70-80 ເນາະ, ໂດຍທີ່ວ່າຢາງໃຊ້ເປັນປີແລ້ວ ມັນເຮັດໃຫ້ຢາງລອກເນາະ. ດຽວຂ້ອຍຈະເອົາພາບຂຶ້ນໃຫ້ເບິ່ງ. ນີ້ກໍຄືຮ່ອງຮອຍປະຫວັດສາດເນາະ. ນີ້ ທີ່ວ່າຂ້ອຍບໍ່ທັນໄດ້ແປງນີ້ ນີ້ ຍັງບວມຢູ່ນີ້. ຄືຢາງຕົວນີ້ເນາະ, ຢາງຕົວນີ້ມັນລອກນີ້ ຈັກມັນໝົດຄຸນນະພາບແນວໃດ. ອັນນີ້ກໍຂ້ອຍປ່ຽນໃໝ່ລະ, ຫາກໍປ່ຽນປີກາຍເສັ້ນ 1 ລ້ານ 6. ມັນລອກຕົວນີ້ອອກ, ລອກອອກແລ້ວມາຕີໃສ່ບັງຕົມນີ້ ນີ້ ມາຕີເຂົ້າຕົວນີ້ ແລ້ວມາຖືກອັນໝໍ້ກອງຕົວນີ້ອີກນີ້. ຕົວນີ້ກໍຈົນວ່າເລັ່ງບໍ່ອອກ, ຂ້ອຍໄດ້ດັດໄດ້ແກ້ໃໝ່, ຕົວນີ້ຮົ່ວອອກນີ້. ໄປຊື້ຫົວຈຸກມາໃສ່ໃໝ່, ກຽວມັນເພ, ນ້ຳມັນນີ້ໄຫຼຍ້ອຍອອກ, ເລັ່ງກໍບໍ່ໄປເລີຍ. ຢາງນີ້ກໍໄດ້ປ່ຽນໝົດນີ້, ຫາກໍປ່ຽນ. ຂ້ອຍເມືອບ້ານ ເມືອບໍລິຄຳໄຊເທື່ອໜຶ່ງ ຂ້ອຍຕ້ອງໄດ້ປ່ຽນເສັ້ນໜຶ່ງ ເພາະວ່າຂ້ອຍບໍ່ກ້າອັນຂີ່ລະ ຂີ່ຈົນມັນລອກມັນລຸ້ນໝົດນັ້ນນະ. ນີ້ ຢາງມັນຕ້ອງໃຫ້ຢ່າງລະດັບນີ້. ຄືຕອນນີ້ຂ້ອຍຄິດຍາກເລື່ອງຕີນໜ້ານີ້ເດີ. ຕອນນີ້ຂ້ອຍຄິດວ່າຈະປ່ຽນແລ້ວນີ້ ເພາະວ່າມັນຄືຈັ່ງຍັງນ້ອຍລະ. ຂ້ອຍຢ້ານເວລາເກີດອຸບັດຕິເຫດຄືຕອນນັ້ນລະ ຄືເບື້ອງນັ້ນ ຕອນນັ້ນ.